ສະຫວັດດີຄັບ ສະບາຍດີພີ່ນ້ອງເນາະ ທັກທາຍສະບາຍດີພໍ່ແມ່ພີ່ນ້ອງຝັ່ງລາວຝັ່ງໄທກັນເບິດສູ່ຄູ່ສູ່ຄົນພີ່ນ້ອງເອີຍ. ກໍຄືມື້ນີ້ກະບ່າວບົວກະຊິພາພໍ່ແມ່ພີ່ນ້ອງເນາະ ແລ້ວກະບ່າວບົວກະໄດ້ແຈ້ງທາງອ້າຍແກ້ວ ແລ້ວກະມີພະອາຈານພີ່ນ້ອງເນາະ ພະອາຈານຜູ້ໃຫຍ່ໃຈດີທີ່ວ່າເພິ່ນໃສ່ຫຼັກໂຕນີ້ເນາະ. ນີ້ ອ້າຍແກ້ວເພິ່ນ ສະບາຍດີອ້າຍແກ້ວ. ສະບາຍດີ. ກໍຄືມື້ນີ້ເນາະ ບ່າວບົວກໍພາທາງອ້າຍແກ້ວເພິ່ນມາເບິ່ງຫຼັກໄຜ່ເນາະ. ໂດຍ. ກໍຄືມີທາງພະອາຈານເນາະ ພີ່ນ້ອງ ຜູ້ໃຫຍ່ເພິ່ນເນາະ ເພິ່ນວ່າຢາກໃຫ້ບ່າວບົວມາແຈ້ງບ່າວແກ້ວວ່າ ໂດຍ. ຫຼັກໂຕນີ້ເປັນຫຼັກຂອງພະອາຈານເພິ່ນເນາະ ໃຫ້ອາເບີຍ ຂອງໃຫ້ອາເບີຍຕອນນັ້ນແມ່ນບໍ່ເນາະ? ແມ່ນ. ເພິ່ນ ຄືຕອນນີ້ກໍ ຕອນນີ້ກໍຄື ແຍກອອກ ໃສ່ຂອງໃຜຂອງມັນ. ໃສ່ຂອງໃຜຂອງມັນ ແຕ່ວ່າທາງອາເບີຍເພິ່ນປົດແລ້ວເນາະ ຂອງອາເບີຍບໍ່ໄດ້ໃສ່ແລ້ວພີ່ນ້ອງ. ໃສ່ບໍ່ໃສ່ກໍແລ້ວແຕ່ຂອງເພິ່ນແຫຼະ. ບໍ່ແມ່ນຂອງເຮົາ. ແມ່ນ ອັນນີ້ກໍເປັນຫຼັກຂອງອາເບີຍພີ່ນ້ອງ. ແຕ່ກໍເປັນຜູ້ໃຫຍ່ໃຈດີ ພະອາຈານພຸ້ນແຫຼະ ຢູ່ຕ່າງປະເທດ. ທີ່ປົດບໍ່ປົດກໍເປັນຊື່ເຂົາເນາະ. ຢູ່ຕ່າງປະເທດເພິ່ນກໍເລີຍຢາກ ເພິ່ນຢ້ານມັນມີບັນຫາເນາະພີ່ນ້ອງເອີຍ. ແມ່ນ. ເພິ່ນຢ້ານມັນມີບັນຫາປຶບເນາະ ເພິ່ນອັນນີ້ເພິ່ນເວົ້າເນາະ ຢ້ານແບບວ່າໄຟໄໝ້ ຫຼືວ່າໄຟລັດວົງຈອນນັ້ນນີ້ ຫຼືວ່າໄຟໄໝ້ເຮືອນເນາະ. ແມ່ນ. ກະຊວງເພິ່ນຊິມາຖາມຫາເຈົ້າຂອງຫຼັກ ລະບັດນີ້ເພິ່ນນັ້ນ ເພິ່ນຢ້ານ ເຈົ້າຂອງຫຼັກບັດນີ້ ເພິ່ນຢ້ານໂທດພີ່ນ້ອງເອີຍເນາະ ເພາະວ່າມັນເປັນຫຼັກທີ່ແບບວ່າຫຼັກ ບໍ່ແມ່ນຫຼັກອັນນະປູນເນາະ ມັນເປັນຫຼັກອັນນັ້ນ ໄມ້ ໄມ້ພີ່ນ້ອງເອີຍເນາະ. ກໍເລີຍແບບທາງບ່າວບົວກະບໍ່ຈັກຊິເຮັດຈັ່ງໃດ ມີແຕ່ແຈ້ງທາງອ້າຍແກ້ວເພິ່ນພີ່ນ້ອງເນາະ. ແມ່ນ ກໍຍອມປົດ. ເພິ່ນກໍຊິວ່າຫຍັງເນາະ. ເພິ່ນກໍຍອມ ນີ້ເດ້ ຂ້ອຍຕຽມໄວ້ແລ້ວນີ້. ເພິ່ນກໍໄດ້ຕຽມຫຼັກໄວ້ແລ້ວພີ່ນ້ອງເອີຍເນາະ ນີ້ ແຕ່ວ່າຍັງບໍ່ທັນໄດ້ໃສ່ເນາະ. ແມ່ນ. ບໍ່ຮູ້ແນວໃສ່ວ່າຊັ້ນຊະ. ແມ່ນ. ບໍ່ຊ່າງໃສ່ພີ່ນ້ອງເນາະ ວ່າຊິຈັກຊິໃສ່ຈັ່ງໃດ. ຜູ້ໃສ່ໄຟຟ້າໃຫ້ລະ. ເພິ່ນກໍຍັງ ເອົາ ຖ້າໃຫ້ປົດເອງກໍຊິປົດລົງ. ມື້ໃດກໍໄດ້. ແມ່ນໆໆ ໄປແຈ້ງທາງຜູ້ ຜູ້ໃສ່ຫັ້ນເນາະ. ຢ້ານແບບວ່າຄັນວ່າເພິ່ນວ່າໂອເຄ ເຂົ້າໄຟໃຫ້. ແມ່ນໆໆ ຂ້ອຍຊິເຮັດຜູ້ດຽວ ຈັກໜ້ອຍກໍວ່າໄປໄດ້ແຈ້ງເຂົາອີກ. ແມ່ນ. ຂ້ອຍກໍຊິໂທດອີກ. ຢ້ານໂທດອີກເນາະ. ເອົາເຮັດຫຍັງກໍຕ້ອງບອກກ່ອນວ່າ. ແມ່ນ. ບໍ່ແມ່ນຂອງເຮົາເອງ ເງິນເຮົາເອງເຂົາ. ແມ່ນ. ທາງຜູ້ໃຫຍ່ເພິ່ນ ທາງຜູ້ໃຫຍ່ ທາງບ່າວແກ້ວເນາະ. ທາງແມ່ຕູ້ກັບແມ່ທອງແກ້ວ. ແມ່ນໆໆ ພີ່ນ້ອງ ກໍແຈ້ງທາງບ່າວລາ. ແມ່ນ. ອັນນີ້ກໍຄືທາງຜູ້ໃຫຍ່ພະອາຈານເພິ່ນເນາະ ພີ່ນ້ອງເອີຍ ທີ່ວ່າເພິ່ນບອກນຳບ່າວບົວໄວ້ ພີ່ນ້ອງ ໃຫ້ແຈ້ງທາງບ່າວແກ້ວເດີ ເພິ່ນວ່າ ພີ່ນ້ອງເອີຍເນາະ. ເພິ່ນຢ້ານຖືກໂທດ ພີ່ນ້ອງເອີຍ. ແມ່ນ. ເພິ່ນບໍ່ຢາກອັນນະຖືກໂທດ ຢ້ານແບບວ່າໄຟໄໝ້ນັ້ນນີ້ ເຂົາຊິຖາມເນາະ. ແມ່ນ. ອັນນີ້ກໍເຂົ້າໃຈ ພີ່ນ້ອງເອີຍ. ໄປ ຊິພາໄປເບິ່ງທາງນັ້ນເນາະ ພີ່ນ້ອງ. ນີ້ທາງບ່າວບົວກໍໄດ້ແຈ້ງໄປແລ້ວເນາະ ພີ່ນ້ອງ. ກໍຄືເພິ່ນກໍໄດ້ຕໍ່ໃນເຮືອນ ບໍ່ແນ່ໃຈວ່າເຮືອນໃຜ ພີ່ນ້ອງເນາະ ເພິ່ນໄປຕໍ່. ອັນນີ້ກໍເປັນຫຼັກອັນນັ້ນບໍ່? ລະວັງເດີ. ນີ້ຫຼັກເພິ່ນກໍ ແທ້ຈິງເພິ່ນກໍອັນນະໃສ່ຫຼັກໄປແລ້ວເດ້ເນາະ. ແມ່ນ ແຕ່ເພິ່ນແລ້ວຕຽມໄວ້. ເພິ່ນປັກຫຼັກໄປແລ້ວເດ້ ພີ່ນ້ອງ. ນີ້ ໂອ້ ໂອ້ ພຸ້ນ ຮອດພຸ້ນເດ້ເນາະ. ອັນນີ້ກໍຫຼັກຂອງອາເບີຍເບິດບໍ່? ແມ່ນ ໂຕໃຫຍ່ກໍຂອງອາເບີຍ ໂຕນ້ອຍຂອງຂ້ອຍນັ້ນນະ. ປະມານຈັກປີໜຶ່ງ ເຂົາວ່າດຽວປ່ຽນໃຫ້ໃໝ່. ໂອ້ ເຂົາຊິໃສ່ແບບຫຼັກໃຫຍ່. ແມ່ນ ໂດຍ. ອັນນີ້ຄືວ່າຕອນນັ້ນວ່າກໍຊິປ່ຽນອອກຈາກອາເບີຍນັ້ນແຫຼະ. ໂດຍ ໂດຍ ໂດຍ. ແຕ່ບໍ່ເຫັນເພິ່ນມາປ່ຽນໃຫ້. ແມ່ນ ຄັນຊິປ່ຽນເອງກໍບໍ່ຊ່າງເຮັດເນາະ. ແມ່ນ ກໍຈັ່ງນັ້ນກໍວ່າ ຄືບໍ່ບອກ ທາງຜູ້ເອົາເຂົ້າຫັ້ນເນາະ. ທາງຜູ້ແບບວ່າດຶງສາຍໄຟຫັ້ນ. ແມ່ນ. ຄັນວ່າຊິເຮັດເອງກໍເຮັດບໍ່ໄດ້ ເຈົ້າກໍບໍ່ໄດ້ສຸດເນາະ. ບໍ່ແມ່ນເຮົາເຂົ້າເອງ ສະເພາະສາຍໄຟ ເງິນກໍແມ່ນຂອງຂ້ອຍເອງ. ແມ່ນໆໆ ໆ ນອກແຕ່ບ່າວຫຼ້າພຸ້ນສຸດ. ແມ່ນໆໆ ພີ່ນ້ອງ ມີແຕ່ຊິໄດ້ແຈ້ງທາງນັ້ນອີກເນາະ. ແມ່ນ. ທາງບ່າວບົວກໍຊິໄດ້ແຈ້ງທາງນັ້ນອີກ ວ່າຊິແກ້ໄຂຈັ່ງໃດເນາະ ພີ່ນ້ອງເອີຍ ເພາະວ່າ ຊິເຮັດມັນລຳມາລອຍກໍຂ້ອຍກໍຜິດອີກ. ແມ່ນໆໆ ມັນເປັນຫຍັງມາກໍຈະວ່າ ອ້າວ ຢ້ານແບບວ່າເພິ່ນຊິຖາມເນາະ. ແມ່ນ ເຈົ້າກໍບອກຂ້ອຍບໍ່ ຄັນຂ້ອຍຢູ່ນີ້ນະ. ແມ່ນ ພີ່ນ້ອງເອີຍ. ນັ້ນແຫຼະ. ເອົາ ກະ ມີແຕ່ເທົ່ານັ້ນເນາະ ພີ່ນ້ອງເນາະ. ກໍຄົບມາເລີຍນະ. ເອີ ຄົບມາແລ້ວເນາະ ຫຼັກຄົບແລ້ວ ຫຼັກເຈົ້າເນາະ. ອັນນີ້ກໍຄົບແລ້ວພີ່ນ້ອງ ເພິ່ນເຮັດ ແທ້ຈິງເພິ່ນກໍເຮັດໄວ້ແລ້ວພີ່ນ້ອງເອີຍ. ແມ່ນ. ແຕ່ນີ້ເຂົາໃສ່ຫຼັກນ້ອຍ ປະມານປີ ຫຼື 2 ປີບໍ ເຂົາວ່າຊິປ່ຽນຫຼັກໃໝ່ໂຕໃຫຍ່ໃສ່. ໂອ້ ຈັ່ງຊີ້ ອັນນີ້ຄືຕອນນັ້ນວ່າຊິປ່ຽນ ວ່າຊິໃສ່ຊົ່ວຄາວ ກໍເອົາຫຼັກນ້ອຍກ່ອນ. ເອີ ແມ່ນໆໆ ໂອ້ ຕອນອາເບີຍຍັງຢູ່ ອັນນັ້ນ ສາຍອາເບີຍຢູ່ນັ້ນເດ້. ຕອນຍັງສາຍອາເບີຍຍັງໃສ່ພີ່ນ້ອງຕອນນັ້ນ ແຕ່ວ່າດຽວນີ້ເພິ່ນປົດແລ້ວສາຍອາເບີຍພີ່ນ້ອງ. ແມ່ນ. ຈັ່ງຊີ້ວ່າກໍຊິເອົາລົງໃສ່ໃຜຂອງໃຜຂອງມັນຫັ້ນນະ. ແມ່ນ ຫຼັກໃຜຫຼັກມັນ. ແມ່ນ. ບໍ່ຕ້ອງໃຫ້ມັນລວມກັນ. ແມ່ນ ຢ້ານແບບມັນຫຍຸ້ງຍາກເນາະ. ແມ່ນ. ເອົາ ພີ່ນ້ອງເອີຍ ມື້ນີ້ກໍມາແຈ້ງຮຽບຮ້ອຍເດ້ພີ່ນ້ອງເອີຍ. ນີ້ຫຼັກເພິ່ນກໍພຸ້ນພີ່ນ້ອງເອີຍ. ນອກແຕ່ເຈົ້າໄປແຈ້ງທາງພຸ້ນກ່ອນ. ແມ່ນ ທາງບ່າວບົວກໍ ເພິ່ນຊິວ່າຈັ່ງໃດ. ຄັນວ່າເພິ່ນວ່າ ແລ້ວແຕ່ໂລດ ກໍຄືຕ້ອງໄດ້ຈັດການເນາະ. ທີມງານເຮົາກໍຕ້ອງໄດ້ ບັດນີ້ຊິຂໍແຮງໝູ່ກໍຕ້ອງໄດ້ໃຫ້ເພິ່ນອີກ. ສິບສາວໆກໍຕ້ອງໃຫ້ແຫຼະ. ກໍຕ້ອງ ມັນບໍ່ໄດ້ງ່າຍເດ້. ແມ່ນ. ເພື່ອຊິຖອດອອກ ຖອດຍາກຢູ່ບໍ່ທາງນັ້ນ? ຍາກຢູ່ເນາະ. ຍາກ ເພື່ອຂຶ້ນ ບໍ່ມີບັນດອກບັນໄດເນາະ ຊິປີນຂຶ້ນປັບ ອັນນັ້ນດຽວ. ຄິດວ່າໄມ້ແຍ່ໃສ່ບໍ່? ຄືຈັ່ງຊີ້ ໜັກ ບໍ່ໄດ້ບໍ່? ໜັກບໍ່ສາຍໄຟ? ເຈົ້າວ່າຈັກຊົ່ວໂມງໜຶ່ງບໍ່ແລ້ວໃດ໋. ຄິດວ່າສາຍໄຟບໍ່ແມ່ນບໍ່ໜັກເນາະ. ຄິດວ່າຄືບ່າວບົວຄິດແຜນໄວ້ວ່າເຮົາຂຸດແລ້ວກະເອົາໂຕນີ້ແລ້ວກະແຍ່ໃສ່ ເຫັນບໍ່? ຫ້ອງມັນມີຫ້ອງນະເນາະ. ກໍແມ່ນຢູ່ ໂຕງ່າຍກໍງ່າຍ ໂຕຍາກກໍຍາກເດ້ ເນາະ. ແມ່ນ. ພີ່ນ້ອງເອີຍ ກໍຊິປະມານນັ້ນເນາະພີ່ນ້ອງ. ເອົາ ຈັ່ງໃດກໍຂອບ ເພື່ອຊິໄດ້ຂຸດໃໝ່ອີກນີ້ ມັນເຊໝົດແລ້ວ ເຊໝົດແລ້ວເນາະ ຈັກຊິໃສ່ ແມ່ນ ຊິສ້າງໃໝ່ອີກ ເພື່ອໃຫ້ມັນຢູ່ແໜ້ນໆ. ເອີ ພີ່ນ້ອງເອີຍ ຄືວ່າເກືອບໝົດມື້ພຸ້ນລະ. ແມ່ນ. ກໍແຮງໝູ່ກະ ຕ້ອງໄດ້ເສຍເງິນເສຍຄຳລະບາດນີ້ເນາະ. ແມ່ນ ອຳຫຼອກອຳລອຍພຸ້ນແຫຼະ. ເອີ ຂໍແຮງກະອາເບີຍພຸ້ນແຫຼະ ຢູ່ແຖວໆນີ້ພີ່ນ້ອງເອີຍ ຂໍນຳເພິ່ນນັ້ນແຫຼະ. ກໍຕ້ອງໄດ້ແຈ້ງກ່ອນ. ບໍ່ແມ່ນວ່າເພິ່ນຢາກໄດ້ ກໍເຮົາກໍມີກຳລັງໃຈ. ແມ່ນ ແຕ່ຈິງກໍທາງຜູ້ໃຫຍ່ເພິ່ນກໍຢ້ານຖືກໂທດຫັ້ນແຫຼະພີ່ນ້ອງເອີຍ ຢ້ານແບບອັນນັ້ນເນາະ ເພາະວ່າເພິ່ນວ່າໄຟມັນເປັນໄຟເຖື່ອນ ເພິ່ນວ່າເນາະ ມັນໄຟຂອງລັດວ່າຊັ້ນຊະ ເພາະວ່າເຮົາຕໍ່ຫັ້ນນະພີ່ນ້ອງເນາະ. ອາເບີຍກໍບໍ່ໄດ້ໃຊ້ແຫຼະ ສາຍໄຟອາເບີຍກໍຍັງຊິໄດ້ສົ່ງໄປຢູ່ວັດອີກພີ່ນ້ອງເນາະ. ທາງຜູ້ໃຫຍ່ເພິ່ນກໍໄດ້ແຈ້ງໃຫ້ບ່າວບົວສົ່ງແລ້ວພີ່ນ້ອງເອີຍ ກໍຍັງລໍຖ້າອີກ ໃຫ້ມັນອັນນັ້ນແລ້ວວຽກງານກ່ອນພີ່ນ້ອງເອີຍ. ເອົາ ຈັ່ງໃດກໍຂອບໃຈທາງບ່າວແກ້ວຫຼາຍໆເດີ. ໂດຍ ຂອບໃຈຫຼາຍໆພີ່ນ້ອງເອີຍ ຈັ່ງໃດກໍສູ້ໆຕໍ່ໄປ. ນີ້ ຫຼັກໄຟ ອັນນີ້ກໍຄືຫຼັກຂອງອາເບີຍຕະກີ້ເນາະ ເພິ່ນດຶງໄປທາງນັ້ນເນາະ. ແມ່ນ ຕະກີ້ກໍໃສ່ນຳກັນ. ຕະກີ້ກໍໃສ່ນຳກັນ ບັດ ບັດນີ້ອາເບີຍກໍປົດແລ້ວ ເຮົາຊິໄປໃສ່ຂອງເພິ່ນອີກກໍບໍ່ໄດ້ອີກ. ແມ່ນ. ເພິ່ນບໍ່ໄດ້ໃສ່ໄຟຟ້າ ຍັງຫຼັກເພິ່ນອີກຄືເກົ່າ. ແມ່ນ ພີ່ນ້ອງເອີຍ ເອົາ ຂອບໃຈຫຼາຍໆເນາະ. ນີ້ ເຮົາກໍໄດ້ແຈ້ງເປັນທີ່ຮຽບຮ້ອຍແລ້ວພີ່ນ້ອງເອີຍ ເລື່ອງໄຟ ເລື່ອງຫຼັກຫັ້ນແຫຼະພີ່ນ້ອງເອີຍ ກໍຄືທາງເພິ່ນກໍເບິ່ງຫຼັກ ແລ້ວກໍຍັງຖາມຫາຫຼັກວ່າເປັນແນວໃດຫຼັກຫັ້ນນະພີ່ນ້ອງເອີຍ. ທາງບ່າວບົວກໍໄດ້ແຈ້ງທາງອ້າຍແກ້ວຮຽບຮ້ອຍແລ້ວພີ່ນ້ອງເອີຍ. ພ້ອມມື້ໃດກໍເຮັດມື້ນັ້ນລະ. ແມ່ນ. ແຕ່ກໍຫາເງິນເຮັດກ່ອນ ເອົາຂໍແຮງໝູເນາະ. ແມ່ນ. ອຳລອຍຂວດໜຶ່ງກໍຊິໄດ້ຊື້ໃຫ້ເພິ່ນ. ແມ່ນ ເພາະວ່າມັນຫຼາຍຫຼັກເຕີບ. ເຂົາບໍ່ເວົ້າດອກວ່າຢາກກິນ ແຕ່ກໍຕ້ອງໄດ້ນ້ຳຈິດນ້ຳໃຈເນາະ. ແມ່ນ ຕ້ອງໄດ້ໃຫ້ນ້ຳໃຈ. ແຕ່ເວົ້າເວດນັ້ນກໍຢອກ ຊິແມ່ນເຂົາເຮັດຜູ້ດຽວ ເຮົາບໍ່ຕ້ອງເຮັດນຳເຂົາ ແຕ່ເຮົາ ເຂົາມາຊ່ອຍຕ້ອງໃຫ້. ໂດຍ ແມ່ນໆໆ ພີ່ນ້ອງເອີຍ ສາວກໍໃຫ້ເພິ່ນ ສິບ ສິບ ຊາວໆ ເນາະ. ແມ່ນ ທຸກຄົນແຫຼະ ເຮົາບໍ່ຂໍ. ແມ່ນ. ບັດນີ້ເຄື່ອງມັນໜັກ ເຄື່ອງໜັກເຕີບເດ້ ສາຍໄຟ ອີກຢ່າງກໍ ຄືເຮົາໄປດຳນາ ເຮົາຂໍຢູ່ ແຕ່ ອ້າວ ເຂົ້ານ້ຳເຮົາກໍລ້ຽງ. ແມ່ນ. ໄປຂໍແຮງຊື່ໆກໍບໍ່ໄດ້. ຄັນວ່າປ່ຽນນີ້ກໍຕ້ອງໄດ້ງັບໄຟທາງນັ້ນແຫຼະເນາະ ສາຍມັນຍັງສະດວກສະບາຍ ແຕ່ກໍ ໂອ້ ເຄິ່ງມື້ບໍ່ແລ້ວໄດ໋. ຄັນ ເພາະວ່າເຮົາບໍ່ຊ່າງເຮັດ ເດີ ບໍ່ຄືຊ່າງໄຟເພິ່ນເນາະ ເພິ່ນເຮັດງ່າຍຢູ່. ແມ່ນ ເພິ່ນເຮັດຢູ່ໄວເນາະ. ແມ່ນ. ເຮົາເພື່ອຊິໄດ້ຂຸດຫຼັກ ແບບພັງດີໆອີກ ບໍ່ໃຫ້ມັນເຊໄປເຊມາເນາະ. ແມ່ນ. ອັນນີ້ຂ້ອຍແຕ່ເຫິງແລ້ວ ເຫິງເນາະ ຫຼັກໂຕນີ້ເນາະ. ແທ້ຈິງກໍຕຽມໄວ້ແຕ່ດົນແລ້ວ ຫຼັກໂຕນີ້ເນາະ. ແຕ່ສະພາບເປັນປີແລ້ວວ່າ ໂອ້ ແຕ່ພ້ອມໆກັບອາເບີຍນີ້ແຫຼະ. ໂດຍ ໂດຍ ພີ່ນ້ອງເອີຍ ຫາເບິ່ງກໍບໍ່ມີໃຜແລ້ວດຽວນີ້ ພີ່ນ້ອງເອີຍ ຄິດວ່າກໍຊິມີ FC ອຸປະຖຳເລື່ອງໂຊລາເຊວອີກ ພີ່ນ້ອງເອີຍເນາະ ຄັນວ່າມັນມີເນາະ ເພາະວ່າທາງເຈົ້າກໍຍັງໃຊ້ໄຟເນາະ ທາງອາເບີຍບໍ່ໄດ້ມີ ອາເບີຍງຽບເນາະກາງຄືນ. ແມ່ນ ຂ້ອຍຊິໃຫ້ຕໍ່ກໍບໍ່ແມ່ນຂອງຂ້ອຍ ຂ້ອຍກໍບໍ່ສຸດ. ແມ່ນ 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 ຢ້ານຕໍ່ແລ້ວກໍມັນ ແມ່ນ ບາງທີໄຟຟ້າຊັອດນັ້ນນີ້ເນາະ ເຮົາບໍ່ຊ່າງເຮັດ ພີ່ນ້ອງເອີຍ ກໍເປັນຕາຢ້ານນະ ໄຟຄັນມັນຊັອດນີ້ ກໍຄືປີກາຍບໍ່ ປີຊືນນີ້ບໍ່ ເຮືອນອາເບີຍນັ້ນແຫຼະ ເຂົາເຈົ້າເຮັດເຮືອນ ມັນຊັອດ ໂອ້ຍ ເປັນຕາຢ້ານແຮງ ເປັນຕາຢ້ານແຮງ ພີ່ນ້ອງເອີຍ. ເອົາ ຂອບໃຈຫຼາຍໆ ບ່າວແກ້ວ. ໂດຍ. ເຮົາກໍຊິຂໍເມືອກ່ອນ ພີ່ນ້ອງເອີຍເນາະ ກະໄດ້ແຈ້ງທາງອ້າຍແກ້ວເປັນທີ່ຮຽບຮ້ອຍແລ້ວ ພີ່ນ້ອງເນາະ ກະທາງອ້າຍແກ້ວເພິ່ນກໍວ່າຍັງບໍ່ໄດ້ສຸດ ພີ່ນ້ອງເນາະ ກໍຍັງຊິໄດ້ແຈ້ງທາງບ່າວຫຼ້າອີກ ພີ່ນ້ອງ ເລື່ອງ ອັນນ່າ ຫຼັກໄຟຫັ້ນນະ ພີ່ນ້ອງເນາະ ວ່າຊິເປັນຈັ່ງໃດ ຄັນວ່າທາງນັ້ນອະນຸຍາດໃຫ້ໃສ່ຫຼັກໃໝ່ ກໍເພິ່ນກໍຊິໄດ້ຈັດການ ພີ່ນ້ອງເນາະ ເພິ່ນແບບນັ້ນ ເພິ່ນເວົ້າໃສ່ອັນນ່າ ບ່າວບົວເນາະ ພີ່ນ້ອງເນາະ ວ່າທາງຜູ້ໃຫຍ່ພະອາຈານທີ່ວ່າເພິ່ນຊື້ຫຼັກນີ້ ເພິ່ນກໍຢ້ານອັນນັ້ນເນາະ ພີ່ນ້ອງ ຢ້ານໂທດ ພີ່ນ້ອງເອີຍ ເພິ່ນວ່າ ຢ້ານແບບໄຟໄໝ້ເຮືອນນັ້ນນີ້ ເຂົາຊິຖາມຫາເຈົ້າຂອງຫຼັກຫັ້ນນະ ພີ່ນ້ອງເອີຍ ກໍເລີຍແບບ ທາງບ່າວບົວກໍຕ້ອງໄດ້ແຈ້ງວ່າຊັ້ນຊະ ພີ່ນ້ອງເອີຍ. ເອົາລະພີ່ນ້ອງ ຕອນນີ້ກໍຄືມາເບິ່ງຫຼັກທາງນີ້ອີກ ພີ່ນ້ອງເນາະ ຫຼັກຂອງນ້ອງເບີຍເນາະ ພີ່ນ້ອງ ຫຼືວ່າຫຼັກຂອງຜູ້ໃຫຍ່ ແມ່ນວ່າຫຼັກຂອງນ້ອງເບີຍເນາະ ທາງຜູ້ໃຫຍ່ໃຈດີ ຫຼືວ່າພະອາຈານທີ່ວ່າເພິ່ນຊື້ຫຼັກຕອນນັ້ນ ພີ່ນ້ອງເນາະ. ນີ້ ມັນມີຈັກຫຼັກ ໜຶ່ງ ຕົວນີ້ແມ່ນບໍ່ ທາງກາງ ສອງ ສາມ ນີ້ແຫຼະເນາະ ສອງສາມຫຼັກຂອງບ່າວແກ້ວ ອັນນີ້ເນາະ ຂອງບ່າວແກ້ວເນາະ ຍັງບໍ່ທັນໄດ້ໃສ່ ພີ່ນ້ອງ ຂອງບ່າວແກ້ວ ອັນນີ້ເພິ່ນກໍຕຽມແຕ່ດົນແລ້ວນະ ເລື່ອງຫຼັກໄຟເນາະ ພີ່ນ້ອງ. ໂອເຄເນາະ ພີ່ນ້ອງເນາະ ກໍຄືເນາະ ທາງຜູ້ໃຫຍ່ເພິ່ນກໍໄດ້ໂອນເງິນມາໃຫ້ທາງບ່າວບົວ 2 ລ້ານກີບ ພີ່ນ້ອງເນາະ ອີກລ້ານໜຶ່ງໃຫ້ເພິ່ນໃຫ້ຈັດການເລື່ອງຫຼັກ ພີ່ນ້ອງເນາະ ແລ້ວກໍຊື້ຕະປອກຕະປູເບາະ ພີ່ນ້ອງເນາະ ອີກລ້ານໜຶ່ງນະ ເພິ່ນໃຫ້ບ່າວບົວເນາະ ພີ່ນ້ອງເນາະ. ຈັ່ງໃດກໍຂໍຂອບມົກຂອບໃຈຫຼາຍໆເດີ ພະອາຈານເນາະ ຂໍໃຫ້ພະອາຈານ ແລະກໍຜູ້ໃຫຍ່ໃຈດີ ພີ່ນ້ອງເນາະ ຂໍໃຫ້ເພິ່ນຢູ່ດີມີແຮງເດີ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີເດີ ຂໍໃຫ້ເພິ່ນລ່ຳໆລວຍໆ ພີ່ນ້ອງເອີຍ ຂໍໃຫ້ເພິ່ນສຸຂະພາບແຂງແຮງເນາະ ພີ່ນ້ອງເນາະ ຖືວ່າເພິ່ນໃຫ້ນ້ຳຈິດນ້ຳໃຈທາງບ່າວບົວ ກໍໃຫ້ລ້ານໜຶ່ງ ຫຼືວ່າໃຫ້ລູກຊາຍບ່າວບົວຫັ້ນແຫຼະ ພໍໄດ້ຊື້ນົມ ພີ່ນ້ອງ ເພິ່ນວ່າເນາະ ເຫັນລູກຊາຍບ່າວບົວໄປນຳບ່າວບົວຕະຫຼອດ ເພິ່ນກໍເລີຍໃຫ້ ພີ່ນ້ອງ ພໍໄດ້ຊື້ນົມຊື້ເພິດວ່າຊັ້ນຊະ ພີ່ນ້ອງເອີຍເນາະ. ຈັ່ງໃດກໍຂໍຂອບໃຈຫຼາຍໆເນາະ. ເອົາລະພີ່ນ້ອງເນາະ ສຳລັບຄລິບນີ້ບ່າວບົວກະມາແຈ້ງ FC ສ່ຳນີ້ເນາະ ພີ່ນ້ອງເນາະ ວ່າເປັນຈັ່ງໃດ ພີ່ນ້ອງເນາະ. ນີ້ກໍຄືເຮົາໄດ້ແຈ້ງທາງບ່າວແກ້ວເປັນທີ່ຮຽບຮ້ອຍ ພີ່ນ້ອງເອີຍເນາະ. ເອົາ ພີ່ນ້ອງ ສຳລັບຄລິບນີ້ບ່າວບົວກໍຊິໄດ້ປິດຄລິບໄວ້ພຽງສ່ຳນີ້ກ່ອນ ພີ່ນ້ອງເນາະ. ກ່ອນອື່ນກໍຢ່າລືມຝາກກົດໄລ ກົດແຊ ກົດຕິດຕາມໃຫ້ແດ່ເດີ ພີ່ນ້ອງເອີຍ. ເອົາ ສຳລັບຄລິບນີ້ບ່າວບົວກໍຊິຂໍກ່າວຄຳວ່າ ສະບາຍດີ ພີ່ນ້ອງເອີຍ ບາຍບາຍ. ເອົາລະ ສະບາຍດີພີ່ນ້ອງເນາະ ຊິມາແຈ້ງອີກເທື່ອໜຶ່ງ. ສະບາຍດີໄໝ? ສະບາຍດີ ສະບາຍດີປ້າລຸງ. ໂດຍ ສະບາຍດີ. ເອົາລະພີ່ນ້ອງ ມື້ນີ້ເນາະ ບ່າວບົວຊິມາແຈ້ງຕື່ມອີກເນາະ. ຖືວ່າບ່າວບົວໄປຖ່າຍຄລິບກັບບ່າວແກ້ວເນາະ ແຈ້ງເລື່ອງຫຼັກໄຟພີ່ນ້ອງເນາະ. ມື້ນີ້ກໍຊິມາແຈ້ງເລື່ອງເງິນອີກພີ່ນ້ອງເນາະ ເພາະວ່າບ່າວບົວກໍແຈ້ງກໍບໍ່ລະອຽດປານໃດພີ່ນ້ອງເນາະ. ຊິມາແຈ້ງເລື່ອງເງິນທີ່ວ່າຜູ້ໃຫຍ່ໃຈດີ ແລ້ວກໍພະອາຈານເພິ່ນພີ່ນ້ອງເນາະ ຜູ້ໃຫຍ່ໃຈດີກັບພະອາຈານພີ່ນ້ອງເນາະ ເພິ່ນໄດ້ສົ່ງເງິນໃຫ້ບ່າວບົວນີ້ 2 ລ້ານກີບພີ່ນ້ອງ. ກ່ອນໜ້ານັ້ນເນາະ ເພິ່ນສົ່ງມາໃຫ້ ໃນ 2 ລ້ານກີບນັ້ນເນາະພີ່ນ້ອງເນາະ ໃນ 2 ລ້ານກີບຫັ້ນເນາະພີ່ນ້ອງເນາະ ກໍຄື ລ້ານໜຶ່ງນີ້ເພິ່ນໃຫ້ລູກຊາຍບ່າວບົວເດີພີ່ນ້ອງເອີຍ ລ້ານໜຶ່ງ. ຈັ່ງໃດກໍຂໍນົບດູ ນົບດູ ຂໍຂອບອົກຂອບໃຈພໍ່ແມ່ພີ່ນ້ອງ ຂອບໃຈພະອາຈານ ແລະກະຜູ້ໃຫຍ່ໃຈດີຫຼາຍໆເດີ. ຂໍໃຫ້ເພິ່ນຢູ່ດີມີແຮງເດີ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີເດີ ຢ່າເດີ ຢ່າເດີ. ຂໍໃຫ້ເພິ່ນສຸຂະພາບແຂງແຮງເນາະພີ່ນ້ອງເນາະ. ອີກລ້ານໜຶ່ງພີ່ນ້ອງເນາະ ເອີຍ ເພິ່ນກໍໃຫ້ຊື້ຕະປູເນາະພີ່ນ້ອງ ຊື້ກະແຈພີ່ນ້ອງເອີຍ. ຊື້ກະແຈ ແລ້ວກະ ອັນນ່າ ຜາກສາຍໄຟພີ່ນ້ອງເນາະ ຊື້ກະແຈ ຜາກສາຍໄຟນຳພີ່ນ້ອງເນາະ ກໍຕ້ອງໄດ້ເສຍເງິນພີ່ນ້ອງເອີຍ. ຜາກສາຍໄຟໄປ ທີ່ວ່າສາຍໄຟທີ່ວ່າບ່າວບົວເກັບມາທີ່ເຮືອນນ້ອງເບີຍເນາະ ເພິ່ນຊິໃຫ້ຜາກເນາະພີ່ນ້ອງເນາະ. ກໍຊິແຈ້ງຕື່ມແບບນັ້ນພີ່ນ້ອງເນາະ ຜາກສາຍໄຟນຳພີ່ນ້ອງ ແລ້ວກໍຊື້ຕະປູພີ່ນ້ອງເອີຍເນາະ ໂຕລ້ານໜຶ່ງຫັ້ນ ຊື້ກະແຈໃສ່ເຮືອນນ້ອງເບີຍ ຊື້ກະແຈ ຫຼາຍກະແຈນັ້ນແຫຼະພີ່ນ້ອງເນາະ ຍັງຊິຊື້ ຍັງ ແຕ່ວ່າຍັງບໍ່ທັນໄດ້ຊື້ພີ່ນ້ອງເອີຍ. ມີແຕ່ມາແຈ້ງສ່ຳນັ້ນພີ່ນ້ອງເອີຍເນາະ. ເອົາ ເອົາ ຂອບໃຈຫຼາຍໆ ສະບາຍດີ ບາຍບາຍ. ສະບາຍດີເຈົ້າ ໂດຍ ສະບາຍດີນຳລູກ ເນາະ ພະອາຈານ ບາຍບາຍ ບາຍບາຍ ຈຸບໆ.